ສະບາຍດີພີ່ນ້ອງຊາວເອັຟຊີທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດ. ຂໍກ່າວຄຳວ່າສະບາຍດີ. ມື້ນີ້ບ່າວສີ ສີເມືອງຈະພາພີ່ນ້ອງມາເບິ່ງຂົວຂ້າມເຊຊັງຊອຍເດີພີ່ນ້ອງ. ເຫັນບໍ່ເນາະ ເຊຊັງຊອຍ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ເດີພີ່ນ້ອງ. ຄວາມກວ້າງມັນເທົ່າໃດ ໄລຍະຍາວປະມານຈັກແມັດ ຂ້າພະເຈົ້າກໍບໍ່ຮູ້ເດີພີ່ນ້ອງເດີ. ນີ້ບ່າວສີ ສີເມືອງຈະພາພີ່ນ້ອງເບິ່ງລາຍລະອຽດນີ້ ລະຫວ່າງເສັ້ນທາງນີ້ ຂົວແຕ່ສະໄໝສົງຄາມໂລກຄັ້ງທີໜຶ່ງເດີນ້ອງ ເດີພີ່ນ້ອງເດີ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນີ້ ເຫັນບໍ່ພີ່ນ້ອງ ໄລຍະຍາວປະມານ 300 ແມັດ ຫຼື 400 ແມັດພີ່ນ້ອງນີ້. ໃຫ້ພີ່ນ້ອງເອັຟຊີໄດ້ເບິ່ງນຳກັນເດີພີ່ນ້ອງນີ້ ເຊຊຳຊອຍເດີນ້ອງນີ້ ເປັນ 24 ຂົວ. ຂ້າພະເຈົ້າຈະພາຍ່າງເລາະເບິ່ງຂົວນີ້ ຂົວຂ້າມແມ່ນ້ຳເຊເດີ ຂົວຂ້າມນ້ຳເຊຊຳຊອຍພີ່ນ້ອງ. ໃຫ້ພີ່ນ້ອງເອັຟຊີໄດ້ເບິ່ງນຳກັນ. ນີ້ນ້ຳກຳລັງໃໝ່ພີ່ນ້ອງເດີ ພີ່ນ້ອງ. ເຈົ້າກໍຄືວ່າມັນຍາວເທົ່າໃດ ປະມານ ປະມານ 400 ແມັດ ປະມານເຊຊຳຊອຍນີ້ ຍາວປະມານ 400 ແມັດ. ເຈົ້າໃຫ້ເບິ່ງເນາະ. ຂ້າພະເຈົ້າກໍພະຍາຍາມຖ່າຍໃຫ້ເອັຟຊີໄດ້ເບິ່ງໄດ້ເຫັນນຳກັນ ເສັ້ນທາງຍາວ ເຫັນບໍ່ພີ່ນ້ອງ 24 ຊິປະມານນີ້ນະ. ນີ້ບ່າວສີ ສີເມືອງກໍພາເອັຟຊີຍ່າງເລາະຂ້າມຂົວ ຫຼື ສະພານເດີພີ່ນ້ອງເດີ. ໄທເອີ້ນສະພານ ລາວເອີ້ນວ່າຂົວ. ປະມານ 400 ແມັດ ຫຼື 500 ແມັດ ປະມານນີ້ ຫຼືວ່າກວ່ານັ້ນ. ຂ້າພະເຈົ້າກໍເປັນປະເມີນເດີພີ່ນ້ອງເດີ ຖ່າຍເອັຟຊີໃຫ້ເບິ່ງ ແຈ້ງເລີຍນີ້ ໃຫ້ເບິ່ງທາງສອງຂ້າງຟາກຂົວເດີພີ່ນ້ອງ. ນີ້ ເອັຟຊີເບິ່ງເດີ ສາຍຍາວສົມມາພາຄວນ ຊິເອັຟຊີໄດ້ເຫັນໄດ້ເບິ່ງນຳກັນ. ຖືວ່າກວ້າງ ຖືວ່າຍາວສົມຄວນເນາະ. ລົດໄຕ່ຂ້າມໄປມາໂດຍສະເພາະເລີຍ. ສະໄໝສົງຄາມໂລກ ເຫັນກັນບໍ່? ສະມາພະຍາຍາມຖ່າຍລະອຽດໃຫ້ເບິ່ງເດີ. ນີ້ ຕອນນີ້ມາເທົ່ານີ້ກໍປະມານ 100 ແມັດ ປະມານ 400 ແມັດເນາະ ປະມານ 400 ແມັດເດີ. ສະໄໝສົງຄາມໂລກຄັ້ງທີໜຶ່ງ ຈົນມາຮອດຊຸມື້ນີ້ຍັງນຳໃຊ້ຢູ່ ຂົວໂຕນີ້ນະ. ຖືວ່າເພິ່ນກໍໄດ້ປົວແປງສ້ອມແຊມຢູ່ ໃຊ້ລະບົບມາດຕະຖານ ຂົວເຫຼັກກໍສົມຄວນມາດຕະຖານຢ່າງດີ. ເຂົາເຈົ້າ ອັນນີ້ມາເຫັນຜູ້ສາວເລີຍນີ້ ສາວນ້ອຍ ແລ້ວໃສນີ້ ອອກກ້ອງບໍ່? ອອກກ້ອງໄໝ? ສາວບ້ານໃດນີ້? ອອກກ້ອງໄໝ? ເອົາ ຄືປົບເລີຍເດ້ ກຳລັງຊິສຳພາດນີ້ ບໍ່ຢາກອອກກ້ອງບໍ່? ຂົວຂ້າມເຊຊຳຊອຍ ພີ່ນ້ອງນີ້ ຂ້າພະເຈົ້າຈະໃຫ້ເບິ່ງປ້າຍຕົວຈິງເລີຍ ເຫັນບໍ່ພີ່ນ້ອງ? ແວວຕາ ໄປສຳພາດສາວນ້ອຍໆນີ້ກໍປົບແຫຼະ ຢາກຊິຖາມສຳພາດໃຫ້ເຂົາໜ້ອຍໜຶ່ງກໍບໍ່ໄດ້ເນາະ ບໍ່ໄດ້ອອກກ້ອງນີ້ ເຫັນລີ້ຢູ່ຂ້າງລ່າງເລີຍ. ເຫັນສາວຊິໄປເອົາຫຍັງ? ພາກັນໄປເອົາຫຍັງ? ບໍ່? ໂອ້ ອອກຢູທູບໄດ໋. ພີ່ນ້ອງນີ້ ສາຍ FC ຂ້າພະເຈົ້າກໍຈະຍ້ອນກັບຄືນໃຫ້ FC ທີ່ຢູ່ພາຍໃນ ແລະ ຕ່າງປະເທດເບິ່ງນຳກັນເດີພີ່ນ້ອງເດີ ນີ້. ເປັນຈັ່ງໃດ ເຂົາຈະທ່ຽວປະຈຳ ຖືວ່າເປັນຂົວຂ້າມເຊຊຳຊອຍ ຄວາມຍາວກໍປະມານຢູ່ 300 ຫຼື 400 ແມັດພີ່ນ້ອງ FC ທັງຫຼາຍ. ເຈົ້າກໍໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ ວ່າຊິສຳພາດສາວນ້ອຍ ກີ້ນີ້ເຂົາກໍປົບແລ້ວ ບໍ່ຮູ້ວ່າມັນຍາວເທົ່າໃດ. ຂ້າພະເຈົ້າກໍບໍ່ຮູ້ວ່າສ້າງຂຶ້ນໃນປີ ພ.ຄ. ເທົ່າໃດພີ່ນ້ອງ ຄືວ່າຂົວໂຕນີ້ນະ ມີແຕ່ຂ້າພະເຈົ້າຖ່າຍໃຫ້ລະອຽດ ໃຫ້ພີ່ນ້ອງໄດ້ເບິ່ງນຳກັນວ່າມັນ ໄລຍະຍາວຂອງຂົວນະ ເປັນຕາເບິ່ງຕາຊົມພີ່ນ້ອງເນາະ. ສອງຟາກຂ້າງຂອງຂົວກໍເປັນເຫຼັກມາດຕະຖານນະພີ່ນ້ອງ. ເບື້ອງນີ້ຈະເປັນອອກແສງແດດໜ້ອຍໜຶ່ງ ກໍເຫັນເຂົາເຈົ້າຍັງແນມບໍ່ເຫັນທາງເຊັ່ນກັນເນາະ. ເຫຼືອມຕາໜຶ່ງເດີພີ່ນ້ອງເດີ ນີ້. ພື້ນຂອງຂົວເພິ່ນກໍຍັງບູລະນະໃໝ່ຢູ່ ເພິ່ນກຳລັງສ້ອມແຊມຫັ້ນນະ ໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມໄດ້ເຫັນນຳກັນເດີ. ນີ້ ຊາວບ້ານເຂົາກໍທ່ຽວໄປທ່ຽວມາປະຈຳ. ນີ້ ພື້ນຂອງຂົວເພິ່ນກໍຈະເຮັດຈັ່ງຊີ້ ຖືວ່ານຳໃຊ້ຢູ່ທຸກວັນວ່າຊັ້ນຊະເດີ FC ກັນ. ຂົວຂ້າມ ເປັນການສັນຈອນໄປມາຫາສູ່ກັນລະຫວ່າງບ້ານບຶງຊ້າງ ຊຽງຫົ່ມ ແລ້ວກໍບ້ານຫົວຊ້າງໂຄກເນາະ ທີ່ສັນຈອນເຂົ້າເມືອງຊົນເດີພີ່ນ້ອງ. ນີ້ເປັນຂົວຂ້າມຈາກບຶງຊ້າງມາຫາຊຽງຫົ່ມ ຄືວ່າຈັ່ງຊີ້ລະພີ່ນ້ອງ. ຂ້າພະເຈົ້າກໍໄດ້ຍິນຄືວ່າຈັ່ງຊີ້ ຂ້າມເຊຊຳຊອຍຖືວ່າຍາວສົມຄວນ ປະມານ 400 ແມັດເດີ. ຂົວໂຕນີ້ກໍສ້າງຂຶ້ນດົນພໍສົມຄວນແລ້ວ ເຈົ້າກໍເຫັນຈອນໄປມາໄປມາເດີພີ່ນ້ອງ ເຫັນລະອຽດຫັ້ນນະເດີ. ກັນ ພີ່ນ້ອງ ສາວ FC ທັງຫຼາຍ ໃຫ້ເບິ່ງ ວ່າຂ້າມແຕ່ລະອຽດ ເຮັດກໍສົມຄວນໃຫ້ມາດຕະຖານທຳມະຊາດ ເສັ້ນທາງຂົວກໍສວຍງາມພີ່ນ້ອງ ໃຫ້ລະອຽດເດີ ໃຫ້ສາວ FC ໄດ້ເບິ່ງນຳກັນແນ່ນີ້ ເຊຊຳຊອຍ. ພີ່ນ້ອງເຫັນບໍ່? ພີ່ນ້ອງເຫັນ ອໍ ຂົວຂ້າມ ມາທານ ນີ້ເດີ ແນມເປັນສຸດສາຍຫູສາຍຕາເລີຍພີ່ນ້ອງ 400 ແມັດເນາະ. ທ້າຍນີ້ກໍຂໍຂອບອົກຂອບໃຈນຳສາວ FC ທັງຫຼາຍ ຂໍກ່າວຄຳວ່າ ສະບາຍດີ.